ຢ່າມົວແຕ່ຫາເຄັດລັບຈົນລືມກັບມາເບິ່ງຕົນເອງ. ຫຼາຍຄົນອາດຄິດວ່າເຮົາຈະເປັນຄົນທີ່ເທຣດ ແລະ ສາມາດສ້າງກຳໄລກັບຕະຫຼາດໄດ້ແບບໄລຍະຍາວ, ເອີ້ນໄດ້ວ່າຢູ່ລອດກັບຕະຫຼາດແບບໄລຍະຍາວ. ມັນຈະມີເຄັດລັບທີ່ດີເລີດເລີເພີເຟັກ. ທີ່ຈິງມັນບໍ່ມີອີ່ຫຍັງທຸກຄົນ, ມັນເປັນເລື່ອງຂອງສິ່ງງ່າຍໆເນາະ, ເອີ້ນໄດ້ວ່າມັນບໍ່ໄດ້ມີອີ່ຫຍັງຊັບຊ້ອນເລີຍ. ເປັນຫຍັງຂ້ອຍຄືວ່າຈັ່ງຊັ້ນ? ຂ້ອຍມີປະສົບການ, ຂ້ອຍເທຣດມາຫຼາຍປີແລ້ວເນາະ, 3 ປີ 4 ປີ ເກືອບທີ່ຈະເຂົ້າ 5 ປີແລ້ວ, ກະໄດ້ຮູ້ຈັກເນາະ, ໄດ້ຮູ້ຈັກເກືອບວ່າຫຼາຍເຕີບລະ, ແຕ່ກໍບໍ່ໄດ້ຮູ້ທຸກຢ່າງເນາະ. ແຕ່ເປັນຫຍັງຂ້ອຍຄືເວົ້າວ່າມັນບໍ່ໄດ້ມີເຄັດລັບອີ່ຫຍັງເລີຍ? ຫຼາຍຄົນເນາະ ອາດຈະຄິດວ່າເຮົາຕ້ອງມີເຄັດລັບທີ່ແບບດີທີ່ສຸດກວ່າຄົນອື່ນ ຫຼືວ່າເຮົາຕ້ອງມີເທັກນິກທີ່ໂຫດ, ມີເທັກນິກທີ່ແມ່ນຢຳແບບ 100 ເປີເຊັນ. ທີ່ຈິງມັນບໍ່ໄດ້ມີເຄັດລັບອີ່ຫຍັງຫັ້ນນະທຸກຄົນ, ມັນເປັນເລື່ອງງ່າຍໆທີ່ເຮົາຕ້ອງເຮັດໃຫ້ມັນສະໝ່ຳສະເໝີ, ເປັນເລື່ອງຂອງວິໄນ. ເອົາແບບເວົ້າແບບງ່າຍໆ ກໍຄືເຮັດຊ້ຳໆໆໆ ຕາມສິ່ງທີ່ເຮົາໄດ້ວາງແຜນມາ. ຫຼັກໆມັນມີເທົ່ານີ້ ວ່າເລື່ອງການເທຣດທີ່ເຮັດໃຫ້ເຮົາສ້າງກຳໄລກັບຢູ່ກັບມັນໄດ້ດົນ. ຄັນທຸກຄົນຄິດວ່າຊິມົວແຕ່ຫາແຕ່ເຄັດລັບໃໝ່ໆ, ຫາແຕ່ເທັກນິກໂຫດໆ, ຫາແຕ່ເຄື່ອງມືຊ່ວຍທີ່ມັນງ່າຍ, ມັນບໍ່ມີ, ມັນບໍ່ໄດ້ມີ, ມັນບໍ່ໄດ້ອີ່ຫຍັງຕ່າງໆ ເພາະວ່າມັນເປັນເລື່ອງຂອງການທີ່ເຮົາວາງແຜນມາເນາະ. ເຮົາວາງແຜນມາ ເອົາເງິນມາລົງທຶນ, ເຮົາເຮັດຈັ່ງໃດເພື່ອໃຫ້ຕົ້ນທຶນໂຕນີ້ຕໍ່ຍອດໃຫ້ມັນໄດ້ກຳໄລໄດ້? ຕໍ່ມາ ເຮົາຊິບໍລິຫານຕົ້ນທຶນອັນນີ້ນີ້ແບບໃດ? ຕໍ່ມາເຮົາຕັ້ງຂີດຈຳກັດໄວ້ແບບໃດ? ເປົ້າໄດ້ເປົ້າເສຍຂອງເຮົາ, ການເຂົ້າອໍເດີຂອງເຮົາ, ມັນເປັນເລື່ອງທີ່ເຮົາຮູ້ຢູ່ແລ້ວ, ແຕ່ເຮົາຊິປະຕິບັດມັນໄດ້ບໍ່? ທຸກຄົນບໍ່ຫວັງວ່າຊິມີເຄັດລັບອີ່ຫຍັງຕ່າງໆ. ຂ້ອຍບອກໃຫ້ເລີຍເນາະ, ຄັນເຈົ້າເປັນຄົນໜຶ່ງທີ່ມັກຮັກໃນການຮຽນຮູ້, ການພັດທະນາຕົນເອງຢູ່ເປັນປະຈຳ, ເຈົ້າມີວິໄນກັບຕົນເອງ, ເຈົ້າສາມາດທີ່ຈະຄວບຄຸມອາລົມຂອງຕົວເອງໄດ້, ເຈົ້າຂຽນແຜນອອກມາແລ້ວ ເຈົ້າເຮັດຕາມແຜນນັ້ນໄດ້. ມື້ນີ້ໄດ້ກຳໄລເທົ່ານີ້ ເຮົາຊິຢຸດ, ເຈົ້າເຮັດໄດ້. ແລ້ວມື້ອື່ນຂ້ອຍຊິເຮັດແບບນີ້ ໄດ້ກຳໄລເທົ່ານີ້ ຢຸດ. ຂ້ອຍຊິບໍ່ໂລບ. ຖ້າທຸກຄົນບໍ່ມີຄວາມໂລບ, ທຸກຄົນຈະຢູ່ລອດໃນວົງການນີ້. ເອົາງ່າຍໆ, ຄວາມໂລບນີ້ອັນດັບຕົ້ນໆທີ່ເປັນສາເຫດໃຫ້ທຸກຄົນເສຍເງິນ. ເພາະວ່າເຮົາໄດ້ຢູ່ແລ້ວນະກຳໄລ, ແຕ່ວ່າເຮົາຢາກໄດ້ຫຼາຍ. ໄດ້ສ່ຳນີ້ມັນບໍ່ພໍໃຈ, ໄດ້ສ່ຳນີ້ເຮົາຢາກໄດ້ອີກ. ເຮົາວາງແຜນມາກະຢ່າມັນ, ເຮົາຊິບໍ່ເຮັດຕາມແຜນ, ເຮົາຊິເຮັດຕາມອາລົມ. ເອົາໄປເອົາມາຕິດລົບຂາດທຶນ, ເຈັບໂຕ. ຂ້ອຍເນາະ ທີ່ເທຣດມາເປັນປະຈຳ, ເທຣດມາເກືອບວ່າທຸກມື້, ຂ້ອຍຮູ້ໂລດເນາະ, ຄັນວ່າເທຣດໃນໄລຍະສັ້ນນີ້ ຄົນທີ່ປະສົບຜົນສຳເລັດມັນມີໜ້ອຍ, ໂຄດທີ່ຈະໜ້ອຍ. ໜ້ອຍ, ໜ້ອຍສຸດໆ ແລ້ວຄົນທີ່ຈະຢູ່ລອດໃນໄລຍະຍາວ. ແຕ່ຄົນທີ່ເທຣດໄດ້ນີ້, ຄົນທີ່ເຂົ້າມານີ້ເທຣດໄດ້ເບິດ. ແຕ່ໃນເມື່ອໄດ້ແລ້ວ, ຫຼາຍໆຄົນກໍເສຍໃຫ້ກັບມັນ, ເສຍກັບຄືນໄປ, ເສຍກັບຄືນໄປ. ອັນນີ້ທຸກຄົນກໍຮູ້ດີວ່າສາເຫດເປັນນຳຫຍັງ. ຄັນວ່າຊິຫາເຄັດລັບອີ່ຫຍັງຕ່າງໆ ຈົນລືມກັບມາທົບທວນຕົນເອງ, ອັນນີ້ມັນບໍ່ເປັນສິ່ງທີ່ດີກັບຕົວເຮົາເລີຍ. ຖ້າงั้ນຕ້ອງກັບມາເບິ່ງຕົນເອງດີໆ. ເຮົາມີແຜນການເທຣດທີ່ລະອຽດຊັດເຈນແລ້ວບໍ່? ເຮົາຕັ້ງເປົ້າໝາຍໄວ້ເທົ່າໃດ? ຕັ້ງເປົ້າໝາຍຈັກເປີເຊັນຂອງຕົ້ນທຶນ? ຊິເອົາແບບ 100 200 300 ເປີເຊັນຂອງຕົ້ນທຶນ ໃຫ້ມັນໄດ້ທຸກມື້ທຸກມື້. ໂອ້ ຄັນວ່າເຮົາໄປເຮັດທຸລະກິດໃດໜຶ່ງ ກຳໄລເຕີບໂຕພາຍໃນຂ້າມຄືນແບບນັ້ນນີ້ ເອີ້ນວ່າປານວ່າສ່ຽງໂຊກ, ປານວ່າຖືກເລກ, ມັນບໍ່ແມ່ນຄວາມຮູ້ຄວາມສາມາດທີ່ແທ້ຈິງ. ໃຫ້ຄິດເບິ່ງທຸກຄົນເນາະ, ຄັນວ່າການເທຣດມັນງ່າຍ, ຫຼາຍໆຄົນທີ່ເຂົ້າມາເທຣດກໍລວຍໝົດແຫຼະ, ຍ້ອນວ່າມັນຍາກ, ມັນຕ້ອງໄດ້ຫັກຫ້າມໃຈຕົນເອງ, ມັນຕ້ອງມີວິໄນຂັ້ນສຸດ. ຄັນທຸກຄົນຄິດວ່າ ການເທຣດມັນງ່າຍ, ມັນຫາເງິນງ່າຍ, ຄົນເຂົ້າມາເທຣດ, ທຸກຄົນຄິດຜິດ. ມັນເປັນອາຊີບທີ່ຍາກ, ໂຄດທີ່ຈະຍາກ. ຂ້ອຍໃນປັດຈຸບັນນີ້ ຂ້ອຍຍັງບໍ່ເອີ້ນໄດ້ວ່າໄວ້ວາງໃຈ 100 ເປີເຊັນວ່າຂ້ອຍຈະສາມາດປະສົບຄວາມສຳເລັດກັບມັນໄດ້ ຫຼື ຂ້ອຍອາດຈະໄປສະດຸດມື້ໃດມື້ໜຶ່ງ, ໄປເຕະກະດຸດລົ້ມ, ເຈັບ ພອດແຕກ ເສຍເງິນ ກໍເປັນໄປໄດ້ ມັນບໍ່ມີໃຜຮູ້ອະນາຄົດ. ແຕ່ການທີ່ເຮົາເຂົ້າມາລົງທຶນເນາະ ເຂົ້າມາ ເອີ້ນໄດ້ວ່າໃນໂລກຂອງການເງິນນັ້ນ ໃນໂລກຂອງການເງິນ ເຮົາຕ້ອງໄດ້ມີການບໍລິຫານຄວາມສ່ຽງ ການວາງແຜນທີ່ຊັດເຈນເນາະ. ມັນເປັນເລື່ອງງ່າຍໆເນາະ ແຕ່ເຮົາຕ້ອງເຮັດໃຫ້ເປັນປະຈຳ ເຮົາມີວິໄນກັບຕົນເອງ ເຮັດຊ້ຳໆ ຊ້ຳໆ ຊ້ຳໆ ເຮັດໄປເລື້ອຍໆ ຈົນມັນຊິເຫັນຜົນເນາະ. ຄືແມ່ນເນາະ ເອົາກຳໄລນ້ອຍໆ ທຸກຄົນກໍເຮັດໄດ້ ເອົາກຳໄລ 5% 10% ຂອງຕົ້ນທຶນ. ຕົວຢ່າງວ່າມີງົບຢູ່ 1000 ມາເທຣດເກັບເອົາ ມື້ລະ 50 ມື້ລະ 100 ທຸກຄົນກໍເຮັດໄດ້. ຄັນວ່າບໍ່ໄດ້ກໍຫຼຸດລົງມາມື້ລະ 10 ມື້ລະ 20 ທຸກຄົນກໍເຮັດໄດ້. ແຕ່ວ່າມັນໜ້ອຍເນາະ ຫຼາຍຄົນກໍຢາກໄດ້ຫຼາຍກວ່າຫັ້ນ ກໍເລີຍເຮັດໃຫ້ເພີ່ມຂຶ້ນ ຄວາມສ່ຽງຍິ່ງເພີ່ມຂຶ້ນ ເຮັດຕິດລົບຂາດທຶນໄປເນາະ. ຖ້າงั้ນທຸກຄົນ ເອົາຄລິບນີ້ຂ້ອຍບໍ່ໄດ້ມາບອກວ່າເຄັດລັບທີ່ທຸກຄົນຕ້ອງເຮັດຕ້ອງມີຫຍັງແດ່ ໜຶ່ງ ສອງ ສາມ ສີ່ ຫ້າ ຫົກ ບໍ່. ຂ້ອຍຢາກໃຫ້ທຸກຄົນກັບໄປເບິ່ງຕົວເອງຄືນເນາະ ເອົາສິ່ງທີ່ງ່າຍໆທີ່ເຮົາຄວນທີ່ຈະເຮັດ ຄວນທີ່ຈະປະຕິບັດ ເອົາມາລອງທົບທວນເບິ່ງວ່າເຮົາເຮັດໄດ້ຕາມນັ້ນບໍ່. ບໍ່ຕ້ອງໄປຄົ້ນຫາເຄັດລັບອີ່ຫຍັງທີ່ມັນຫຍຸ້ງຍາກ ເພາະວ່າມັນບໍ່ໄດ້ມີອີ່ຫຍັງທີ່ຫຍຸ້ງຍາກສຳລັບການເທຣດ. ຂໍພຽງແຕ່ເຮົານີ້ເຮັດສິ່ງທີ່ມັນງ່າຍໆນີ້ເຮັດໄດ້ບໍ່ ເຮັດຊ້ຳໆ ເຮັດຄືເກົ່າ ເຮັດເປັນປະຈຳ. ຄັນທຸກຄົນເຮັດໄດ້ ທຸກຄົນມີໂອກາດທີ່ຈະຢູ່ລອດໃນວົງການນີ້ແບບໄລຍະຍາວເນາະ. ຢ້ຳວ່າທຸກໆການລົງທຶນມີຄວາມສ່ຽງທຸກຄົນເນາະ. ຂ້ອຍເອງບໍ່ໄດ້ ເອີ້ນໄດ້ວ່າບໍ່ໄດ້ແນະນຳ ຫຼືວ່າຊັກຊວນໃຫ້ທຸກຄົນເຂົ້າມາເທຣດ ເຂົ້າມາລົງທຶນຕາມແຕ່ຢ່າງໃດເນາະ. ເຮັດຄລິບລົງໄປເປັນພຽງການເຜີຍແຜ່ ແບ່ງປັນຄວາມຮູ້ ແບ່ງປັນປະສົບການ ສຳລັບຄົນທີ່ສົນໃຈ ຄົນທີ່ກຳລັງລົງທຶນ ຫຼືວ່າຄົນທີ່ເທຣດຢູ່ໃນປັດຈຸບັນ. ຢ້ຳວ່າໃຫ້ສຶກສາຫາຄວາມຮູ້ດີໆ ແລະ ນຳເງິນເຢັນມາລົງທຶນ. ທຸກໆການລົງທຶນມີຄວາມສ່ຽງທຸກຄົນເນາະ. ກົດຕິດຕາມໄວ້ ດຽວເຮົາມາເຈີກັນໃໝ່ໃນຄລິບຕໍ່ໄປທຸກຄົນ.